ເນາະ ຕອນນີ້ເຮົາກໍມາຢູ່ກັບອ້າຍອາຄົນຫຼໍ່ຂອງເຮົາເນາະ ເຊິ່ງເພິ່ນເປັນປະທານຜູ້ຈັດການໃນໂຄງການປະກວດ Miss World ລາວ ປີ 2019 ນີ້ ມາຖາມວ່າ ຫຼັງຈາກຈົບການປະກວດໃນມື້ນີ້ລົງແລ້ວເນາະ ຄັດເລືອກນາງສາວ 20 ຄົນສຸດທ້າຍແລ້ວ ຈະມີການເກັບຕົວ ແລະ ກິດຈະກຳຈັ່ງໃດຫຼັງຈາກນີ້ເນາະ? ກະສຳລັບການເກັບໂຕກິດຈະກຳເນາະ ແມ່ນວ່າຫຼັງຈາກຄັດໄດ້ 20 ນາງສາວຂອງມື້ນີ້ແລ້ວ ມື້ໜ້າຈະມີການຖ່າຍໂປສເຕີວັນທີ 21 ເນາະ ແລ້ວວັນທີ 25 26 27 ໄປເກັບໂຕທີ່ວັງວຽງ. ຫຼັງຈາກເກັບໂຕທີ່ວັງວຽງແລ້ວ ຈະກັບມານະຄອນຫຼວງວຽງຈັນ ກະແມ່ນເກັບໂຕຝຶກຊ້ອມການຍ່າງມາລະຍາດທຸກຢ່າງຢູ່ທີ່ນະຄອນຫຼວງວຽງຈັນ ຈົນເຖິງວັນທີ 13 ເດືອນ 9 ລະແມ່ນເຂົ້າເກັບໂຕຢູ່ໂຮງແຮມເລີທ່າຫຼວງ. ຫຼັງຈາກໂຮງແຮມເລີທ່າຫຼວງ ໃນນັ້ນກໍຈະມີການຊ້ອມ ຊ້ອມຍ່າງ ຊ້ອມທ່າເຕັ້ນ ຊ້ອມ blocking ເທິງເວທີ ເພື່ອຈະມື້ໄຟນໍ ແລ້ວກະມີວັນທີ 19 ເດືອນ 9 ແມ່ນມື້ແທ້ ການຊິງເອົາມົງກຸດ Miss World ລາວ. ວ້າວ ຕື່ນເຕັ້ນຫຼາຍເນາະ ຜູ້ມານັ່ງເບິ່ງກໍຕື່ນເຕັ້ນແທນນາງສາວທັງ 20 ຄົນມື້ນີ້ນະ ຂໍບອກວ່າຕື່ນເຕັ້ນແຮງ. ວັນທີ 25 ເຮົາເຈີກັນທີ່ວັງວຽງເນາະ ງານເກັບຕົວນາງສາວຄັ້ງແລກເນາະ. ໂອເຄ ບາຍບາຍ.